ມາເຈີກັນກັບວິດີໂອນີ້ ກັບມາກ່ຽວກັບ Money Management ຄືເກົ່າ ການບໍລິຫານທຶນ. ສຳລັບວິດີໂອນີ້ເນາະ ກໍຄືສຳລັບຜູ້ໃດທີ່ເຂົ້າມາເທຣດແລ້ວໃຊ້ທຶນຢູ່ທີ່ 100 ຫຼຽນ, ບໍ່ຮູ້ວ່າຈະບໍລິຫານຈັ່ງໃດ, ບໍ່ຮູ້ວ່າຈະເທຣດແນວໃດ, ບໍ່ຮູ້ວ່າຈະເທຣດຈັກຮອບຕໍ່ມື້, ບໍ່ຮູ້ວ່າຈະກຳໄລເທົ່າໃດ, ຂາດທຶນເທົ່າໃດ, ມາເບິ່ງໂຕນີ້. ໂຕນີ້ເຮົາຈະໃຊ້ທຶນກໍຄືທັງໝົດເນາະ ກໍຄື 100 ນະ. ເຮົາຈະເທຣດຕໍ່ຮອບເນາະ ຕໍ່ມື້ກໍຄືສາມຮອບຕໍ່ມື້, ນີ້ກໍຄືສາມຮອບຕໍ່ມື້. ແລ້ວເຮົາຈະຂາດທຶນເດ ເບິດມື້ ມື້ນັ້ນຂາດທຶນໄດ້ແຕ່ກັບທີ່ເຮັດອອກມາເນາະ ເບິດມື້ມື້ນັ້ນ ຖ້າໄປຕາມສູດນີ້ກໍຄືຂາດທຶນສຸດໆເລີຍ ສູງສຸດລະບໍ່ເທຣດອີກເລີຍ ສຳລັບມື້ນັ້ນກໍຄື 42 U ຫຼືວ່າ 42 ຫຼຽນ. ບາດນີ້ກຳໄລເດ ກຳໄລເບິດມື້ມື້ນັ້ນຄືກັນເນາະ ກໍຄືຢູ່ທີ່ 10 ຫຼຽນ ກຳໄລເບິດມື້ເດີ. ຕໍ່ເດກໍຄືຕໍ່ມື້ເນາະ. ກຳໄລຕໍ່ມື້ນະ ໂອເຄ ກຳໄລຕໍ່ມື້ກໍຈະປະມານນີ້. ແລ້ວບັດນີ້ການບໍລິຫານທຶນ ເຮົາກໍຈະເທຣດຢູ່ທີ່ສາມອໍເດີຕໍ່ຮອບນະ ເທຣດຢູ່ສາມອໍເດີຕໍ່ຮອບເດີ ບໍ່ໃຫ້ເກີນນັ້ນ ໃຊ້ເວລາແຄ່ສາມອໍເດີເທົ່ານັ້ນ. ແມ່ນຢູ່ເຂົ້າມາ ເຮົາອາດຈະວິເຄາະໄປສັກ 10 ນາທີ ຫຼື 15 ນາທີກ່ອນເຂົ້າເທຣດ ແລ້ວກໍອາດຈະເທຣດຕົວຈິງແຄ່ໃຊ້ເວລາຢູ່ປະມານ 5 ຫາ 10 ນາທີໃນການວິເຄາະ. ກໍບໍ່ແມ່ນວ່າເຮົາຈະອອກທຸກອໍເດີເນາະ ເອົາອໍເດີທີ່ເຮົາໂອເຄ ແລ້ວກໍໝັ້ນໃຈ ບໍລິຫານທຶນ ຈັດການທຶນເຮົາດີໆ ແລ້ວກໍເທຣດຕາມນີ້. ກໍຄືອໍເດີແລກເຮົາຈະໄປທີ່ 2 ຫຼຽນ, ອໍເດີສອງ ຖ້າຫາກແພ້ເນາະ ເຮົາຈະໄປທີ່ສີ່ ແລະ ອໍເດີສາມ ຖ້າຫາກແພ້ອີກ ເຮົາຈະໄປທີ່ແປດ ແລະ ຖ້າສົມມຸດເສຍສາມອໍເດີນີ້ ແມ່ນເຮັດຫຍັງ? ແມ່ນເຮັດຫຍັງທຸກຄົນ? ແມ່ນຢຸດໃນຮອບແລກ stop ຢຸດໃນຮອບແລກ ເກັບທຶນໄວ້. ສອງບວກສີ່ເປັນເທົ່າໃດ? ເປັນຫົກ. ຫົກບວກແປດເປັນເທົ່າໃດ? 14 ແມ່ນບໍ່? 14 ຢຸດ 14 ຫຼຽນ ເກັບທຶນໄວ້ເທຣດໃນຮອບຕໍ່ໄປນະ. ສະນັ້ນເຮົາມີໂອກາດຢູ່ສາມຮອບຕໍ່ມື້ ກໍຄືອາດຈະເປັນເຊົ້າ ສວຍ ແລ້ວກະແລງ ແລ້ວແຕ່ເນາະ ກໍຄືເຮົາກຳນົດໄວ້ກໍຄືສາມຮອບຕໍ່ມື້ ໂອເຄ. ແລະ ການເດີນເງິນເຮົາກໍຈະປະມານນີ້ເນາະ. ອັນນີ້ຄືລະບຽບຂອງການເດີນ ຫຼື ການວາງວິທີການເທຣດໃຫ້ກັບທຸກຄົນວ່າເຮົາຈະເທຣດແນວໃດ, ກຳໄລແນວໃດ, ຂາດທຶນແນວໃດ, ບໍລິຫານທຶນຈັ່ງໃດ, ອອກອໍເດີ, ອໍເດີລະຈັກຫຼຽນ, ຕາມນີ້ ໂອເຄບໍ່? ກໍຄືເກົ່າ ສຳລັບວິທີເທັກນິກການເທຣດ ເຊື່ອວ່າທຸກຄົນນີ້ນະ ຖ້າຮຽນມາຮອດ ຫຼືວ່າມາເບິ່ງມາຮອດນີ້ ກໍຖືວ່າສາມາດອອກອໍເດີ ຫຼື ສາມາດເທຣດໄດ້ລຽບຮ້ອຍແລ້ວ ແມ່ນບໍ່? ແຕ່ວ່າມັນມີແຕ່ ມີແຕ່ຕະຫຼອດເນາະ ກໍຄືຢາກໃຫ້ທຸກຄົນນີ້ນະ ທຸກການລົງທຶນກໍມີຄວາມສ່ຽງແລ້ວ ທຸກຄົນຮູ້ ໂອເຄ ທຸກຄົນຍອມຮັບໄດ້ ແຕ່ກໍບໍ່ມີໃຜຢາກເສຍດອກ ແມ່ນບໍ່? ນີ້ ແທນທີ່ເຮົາຊິເສຍ ມັນຊິບວກຂຶ້ນ ບວກຂຶ້ນທຸກມື້ຈະດີກວ່າບໍ່? ອາດຈະບວກໜ້ອຍ ບວກ 5 ຫຼຽນ 10 ຫຼຽນຕໍ່ມື້ກໍດີກວ່າຕິດລົບແມ່ນບໍ່? ກໍຍັງຊ່ວຍແບ່ງເບົາໄປເລັກໆນ້ອຍໆ ເຕີມອິນເຕີເນັດ ເຕີມໂທລະສັບ ຊື້ອາຫານ ໃສ່ນ້ຳມັນລົດ ມັນກໍຍັງໂອເຄກວ່າ ຖືກບໍ່? ສະນັ້ນແລ້ວ ສິ່ງເຫຼົ່ານີ້ທີ່ເວົ້າມານີ້ນະ ມັນຈະຂາດໂຕນີ້ບໍ່ໄດ້ເລີຍ ນັ້ນກໍຄື ເນາະ ໝາຍເຫດໃຫ້ຄືເກົ່າ ໜຶ່ງ ໄປຕາມແຜນ. ສອງ ເຮັດໃຫ້ໄດ້ເລີຍແຫຼະ ເອົາຊະນະຕົວເອງແຫຼະ. ເຮັດໃຫ້ໄດ້ຕາມແຜນ ໄດ້ຢຸດເສຍຢຸດ ບໍ່ວ່າຜົນມັນຊິອອກມາຈັ່ງໃດກໍຢ່າ ໃຫ້ຢຸດ. ຢ່າງໜ້ອຍເຈົ້າມີທຶນ 100 ແມ່ນບໍ່? ເຈົ້າມີໂອກາດຢູ່ທີ່ຢ່າງໜ້ອຍເນາະ ສອງຄັ້ງ ມີໂອກາດຢູ່ສອງຄັ້ງນະ ມີໂອກາດຢູ່ສອງມື້ວ່າຊັ້ນຊະ ສອງມື້ໃນການເທຣດ ບໍ່ແມ່ນສອງຄັ້ງ ສອງມື້ໃນການເທຣດ. ແລ້ວກໍມື້ໜຶ່ງນີ້ນະ ສາມຮອບຕໍ່ມື້ ເບິດຮອບທີໜຶ່ງ ເຮົາຍັງເຫຼືອອີກສອງຮອບໃນການເທຣດພຸ້ນນະ. ສະນັ້ນໃຈເຢັນໆ ຄ່ອຍສຶກສາ ຢ່າວ່າອີ່ຫຍັງທີ່ມັນງ່າຍ ລະເຮັດໄວ ງ່າຍໆ. ທຸກຄົນເອີຍ ເຮັດວຽກນະ ມັນກໍຕ້ອງມີເມື່ອຍ ມັນຕ້ອງໃຊ້ເວລາ ມັນຕ້ອງຄິດ ມັນຕ້ອງພິຈາລະນາ. ແມ່ນຢູ່ ເຮົາບໍ່ໄດ້ໄປຕາກແດດ ຕາກຝົນ ຕາກນາຍ ຫຼືວ່າໄປແບກຫາມ ແຕ່ມັນກໍຕ້ອງໃຊ້ດ້ວຍການແລກປ່ຽນມາຫຍັງ ເງິນນີ້ ຄວາມສ່ຽງນີ້ ການລົງທຶນນີ້. ບາງຄົນນີ້ເນາະ ເອົາເງິນຫຍັງຄອບຄົວມາໝູນ ເອົາເງິນທີ່ວ່າເງິນຮ້ອນໄປຢືມໄປອີ່ຫຍັງມາ ເພື່ອວ່າຢາກໄດ້ເງິນໄວໆ. ອັນກໍບໍ່ແນະນຳເດີ ບໍ່ແນະນຳ. ບໍ່ມີຫຍັງໄດ້ມາງ່າຍໆ ທຸກຢ່າງຕ້ອງລົງທຶນ ທຸກຢ່າງຕ້ອງໃຊ້ເຫື່ອໃຊ້ແຮງນະ ກວ່າຈະໄດ້ມັນມາ. ສະນັ້ນຝາກຈຸດນີ້ໃຫ້ກັບທຸກຄົນໄວ້ ກ່ອນທີ່ຈະເຂົ້າມາລົງທຶນ ຄິດທົບທວນໄຕ່ຕອງດີໆ ເພາະທຸກຢ່າງມັນມີຄວາມສ່ຽງ ໄດ້ມາງ່າຍກໍເສຍງ່າຍ ຖ້າເຈົ້າບໍ່ຮັກສາ ຖ້າເຈົ້າບໍ່ໄປຕາມລະບຽບ. ໂອເຄບໍ່? ຖ້າຜູ້ໃດທີ່ວ່າມີທຶນຫຼາຍກວ່ານີ້ ກໍສາມາດເອົາໂຕນີ້ໄປໝູນໃຊ້. ສົມມຸດວ່າ 1,000 ກະອັບຂຶ້ນມາເປັນຈາກ 20 ການເດີນເງິນກະ 20 40 80 ຈັ່ງຊີ້ເນາະ ກຳໄລກະ 100 ຂອງທຶນ 1,000 ນະ ແລ້ວກໍເສຍນີ້ກະແມ່ນ 420 ເທຣດກະຄືເຊົ້າສວຍແລງຄືເກົ່າ. ອັນນີ້ກະຄືການ management ຂອງເງິນໃນກະເປົາເຈົ້າ. ໂອເຄເນາະ ໂອເຄ ຄັນຜູ້ໃດມີທຶນເທົ່າໃດ ຢາກຈະໃຫ້ມາວາງແຜນ ຫຼືວ່າມາເຮັດລາຍລະອຽດໃຫ້ ກະລອງ request ມາເນາະ. ແຕ່ວ່າດີແທ້ກະທຶນເທົ່າໃດກໍສາມາດເຮັດໄດ້ເນາະ ເປັນຕົ້ນແມ່ນຢູ່ໃນ Bittrex ສາມາດໃຊ້ທຶນແຄ່ 2 ຫຼຽນກໍສາມາດເທຣດໄດ້ເດີທຸກຄົນເດີ. ແລ້ວເຈີກັນໃນວິດີໂອຕໍ່ໄປ.